ສະບາຍດີພີ່ນ້ອງ ສະບາຍດີທຸກຜູ້ທຸກຄົນເນາະພີ່ນ້ອງເນາະ ບໍ່ວ່າແຕ່ຊິຢູ່ຝັ່ງໄທ ຫຼື ຝັ່ງລາວ. ມາກິນສົ້ມເດີພີ່ນ້ອງມື້ນີ້. ມື້ນີ້ເຮົາກໍມາລັກກິນປາ ກິນປາບັກຫຳ. ຢ່າບອກມັນເດີພີ່ນ້ອງເດີ ເຮົາມາລັກກິນປາບັກຫຳ. ນີ້ເຮົາມາກິນໝາກຂາມພີ່ນ້ອງເອີຍ. ນີ້ໝາກຂາມພີ່ນ້ອງ ມີແຕ່ໜ່ວຍງາມໆເລີຍໝາກຂາມນີ້. ໜ່ວຍບັກຍາວ ບັກຍາວ ອັນນີ້ເປັນແຈ່ວ ເປັນນ້ຳພິກ. ອັນນີ້ເປັນໃບບັກໝີ່ເດີພີ່ນ້ອງເດີ ແກ້ມກັບໃບບັກໝີ່ພີ່ນ້ອງ. ອັນນີ້ກໍຊິເປັນໝາກຂາມ ນີ້ເນາະພີ່ນ້ອງ. ມາກິນຄາຕົ້ນເລີຍມື້ນີ້ ນີ້ຕົ້ນມັນ ຕົ້ນພີ່ນ້ອງ. ໝາກຂາມຫຼາຍຂະໜາດເລີຍພີ່ນ້ອງ ພຸ້ນ ສະໜາດເລີຍພີ່ນ້ອງ ນີ້ພີ່ນ້ອງ. ອັນນີ້ເຮົາກໍຊິມາກິນເນາະພີ່ນ້ອງເນາະ. ເຮົາມາສອງຄົນເນາະພີ່ນ້ອງ ແຕ່ວ່າໝູ່ຜູ້ໜຶ່ງຫັ້ນ ເພິ່ນບໍ່ກ້າເຂົ້າກ້ອງ ເພິ່ນອາຍພີ່ນ້ອງ. ບໍ່ເປັນຫຍັງເນາະພີ່ນ້ອງເນາະ. ພີ່ນ້ອງ ອັນນີ້ກໍຊິເປັນສວນ ເປັນສວນຢູຄາ ສວນໝິກເນາະພີ່ນ້ອງເນາະ. ຄົນລາວວ່າສວນໝິກ ຄົນໄທວ່າສວນຢູຄາເດີພີ່ນ້ອງເດີ. ເຮົາກໍຊິຈົບຄລິບສ່ຳນີ້ພີ່ນ້ອງ. ຂໍຂອບມຸກຂອບໃຈຫຼາຍໆ ກົດໄລກົດແຊໃຫ້ເດີພີ່ນ້ອງເດີ ທີ່ເຂົ້າມາເບິ່ງມາຊົມ. ເອົາ ເທົ່ານີ້ເນາະພີ່ນ້ອງເນາະ.